ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ເຈົ້າແຂວງເຊກອງຕ້ອນຮັບລັດຖະມົນຕີກະຊວງແຜນການ ແລະ ການລົງທຶນ. ວັນທີ 6 ກັນຍາຜ່ານມາ, ທີ່ຫ້ອງວ່າການ, ທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງເຊກອງ ໃຫ້ການຕ້ອນຮັບ ທ່ານ ເພັດ ພົມພິພັກ ກຳມະການສູນກາງພັກ, ລັດຖະມົນຕີກະຊວງແຜນການ ແລະ ການລົງທຶນ ພ້ອມຄະນະ ໃນໂອກາດມາເຄື່ອນໄຫວເຮັດວຽກຢູ່ແຂວງເຊກອງ. ໂອກາດນີ້, ທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ໄດ້ຍົກໃຫ້ເຫັນ ການຈັດຕັ້ງປະຕິບັດວຽກງານຄຸ້ມຄອງການລົງທຶນຂອງລັດ, ເອກະຊົນພາຍໃນ ແລະ ຕ່າງປະເທດ ຢູ່ພາຍໃນແຂວງເຊກອງໃນໄລຍະຜ່ານມາ, ເຫັນວ່າໄດ້ຈັດຕັ້ງປະຕິບັດຖືກຕ້ອງ ແລະ ສອດຄ່ອງຕາມລະບຽບກົດໝາຍ, ມີຫຼາຍໂຄງການໄດ້ປະກອບສ່ວນຍູ້ແຮງການພັດທະນາເສດຖະກິດສັງຄົມຂອງແຂວງ, ປະຕິບັດພັນທະອາກອນໃຫ້ລັດ, ປະຕິບັດການຊົດເຊີຍຜົນກະທົບດ້ານສິ່ງແວດລ້ອມສັງຄົມ, ສ້າງອາຊີບ, ສ້າງວຽກເຮັດງານທຳ ແລະ ລາຍໄດ້ໃຫ້ປະຊາຊົນໃນທ້ອງຖິ່ນມີຊີວິດການເປັນຢູ່ດີຂຶ້ນ. ພ້ອມນີ້ຍັງໄດ້ລາຍງານຄວາມຄືບໜ້າໂຄງການໄຟຟ້າພະລັງງານລົມ ມອນຊູນວິນ ພາວເວີ ຈຳກັດ ເປັນໂຄງການຍຸດທະສາດສຳຄັນຂອງພັກລັດຖະບານ ກໍຄືອົງການປົກຄອງແຂວງເຊກອງ. ຈາກນັ້ນ, ທ່ານ ເພັດ ພົມພິພັກ ໄດ້ແຈ້ງຈຸດປະສົງການມາເຄື່ອນໄຫວເຮັດວຽກຢູ່ແຂວງເຊກອງ ເພື່ອຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດວຽກງານແຜນການ ແລະ ການລົງທຶນ, ໂດຍສະເພາະແມ່ນການຈັດຕັ້ງປະຕິບັດກິດຈະກຳຕ່າງໆ ຂອງບັນດາໂຄງການລົງທຶນຂອງລັດ, ການລົງທຶນຂອງເອກະຊົນພາຍໃນ ແລະ ຕ່າງປະເທດ ທີ່ລັດຖະບານອະນຸຍາດໃນໄລຍະຜ່ານມາ ມີຜົນສຳເລັດ, ມີຄວາມຄືບໜ້າ, ຈັດຕັ້ງປະຕິບັດຖືກຕ້ອງ, ສອດຄ່ອງກັບລະບຽບກົດໝາຍ, ມີຂໍ້ສະດວກ, ຫຍຸ້ງຍາກ ແລະ ໄດ້ປະກອບສ່ວນຄືແນວໃດຕໍ່ການພັດທະນາແຂວງເຊກອງ.